ສະບາຍດີ ພາກິນພາເລາະ ມື້ນີ້ຍຸງພາທຸກຄົນໄປຮ້ານຕຳ. ໂອເຄ. ຮ້ານນີ້ຈະເປັນຮ້ານທີ່ແບບວ່າຄົນຫຼາຍ ຖ້າໄປຕອນສວຍນີ້ກະຊິຫຼາຍແດ່. ດຽວເຮົາໄປເບິ່ງກັນ ຮ້ານຢູ່ໃກ້ໆນີ້ແຫຼະ ບໍ່ໄດ້ໄກ ຍ່າງໄປເລີຍ. ໄປ ດຽວໄປເບິ່ງວ່າມີຫຍັງໜ້າສົນໃຈແດ່. ໂອເຄ ຕອນນີ້ຍຸງມາຮອດຮ້ານລະ ດຽວຊິເຂົ້າໄປສັ່ງຕຳກ່ອນ. ມັນມີຫຼາຍເມນູຢູ່ ແຕ່ກິນຄົນດຽວກະຊິສັ່ງປະມານເມນູໜຶ່ງສອງເມນູນີ້ແຫຼະ. ໄປ ເຂົ້າໄປເບິ່ງ. ອັນນີ້ກະເປັນຮ້ານທາງໃນເນາະ ດຽວຜູ້ໜຶ່ງສັ່ງຕຳເຂົ້າປຽກ ແລ້ວກະຊິລູກຊີ້ນມາກິນແຊບໆ. ໄປ ດຽວເຂົ້າໄປເບິ່ງເມນູກັນ. ອັນນີ້ກະຈະເປັນເມນູທີ່ເຮົາເອົາມາ ມີຕຳເຂົ້າປຸ້ນ ຕຳບັກຫຸ່ງ ແຕ່ລະເມນູ 15,000 10,000 ກີບຖືກ. ອັນນີ້ກະຈະເປັນພວກປະເພດທອດ ອັນນີ້ກະຈະມີຈືນລູກຊີ້ນ ມີປີ້ງເອັນພ້ອມເດ້ ມີຕຳຖາດ ມີຕົ້ມຕີນໄກ່ ໂອ້ ຫຼາຍຢ່າງ. ດຽວຜູ້ໜຶ່ງຊິສັ່ງເມນູກ່ອນ. ມາແລ້ວເມນູທຳອິດ ຕຳເຂົ້າປຽກ. ເບິ່ງເສັ້ນ ແມ່ນບໍ່? ຄົກນີ້ 10,000 ກີບເທົ່ານັ້ນ ຖືກໆ. ມາ ດຽວເຮົາມາລົງມືກັນ. ມາ ຕຳບັກຫຸ່ງ. ເມນູທີສອງ ຕົ້ມເລືອດ ສຸດຍອດ. ດຽວມາລອງຕົ້ມເລືອດ. ມາແລ້ວອີກໜຶ່ງເມນູ ນັ້ນກະຄືຈືນລູກຊີ້ນ ຮ້ອນໆ. ເຂົ້າກັນຂະໜາດເລີຍ. ເບິດກ້ຽງເລີຍເນາະເມນູ ຕຳເຂົ້າປຽກ ຕົ້ມເລືອດ ຈືນລູກຊີ້ນ ເບິດເລີຍ. ທັງໝົດນີ້ 25,000 ກີບ ໂຄດອີ່ມ. ໂອ້ຍ ອີ່ມໜຳສຳລານ ມີແຕ່ຂີ້ໂພ້ເລີຍນີ້ ກິນຫຼາຍແທ້ຫຼາຍວ່າ. ເມື່ອກີ້ນີ້ກະເປັນຮ້ານທີ່ເຮົາໄປແນະນຳ ຊື່ວ່າຮ້ານສາມເອື້ອຍນ້ອງ ຢູ່ນີ້ແຫຼະ ເຂດໂພນຕ້ອງ ໜ້າອ່າງນ້ຳ. ກິນອີ່ມລະ ສວຍໆ ກິນຫຼາຍໆໄວ້ ຕອນແລງຕ້ອງກິນໜ້ອຍໆ ລົດທົນ. ໂອເຄ EP ໜ້າເຈີກັນ ສຳລັບ EP ນີ້ ບາຍບາຍ.